ະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງສາວນ້ອຍນ້ອງຊານເດີ. ມື້ນີ້ຫັ້ນນະທຸກຄົນ ກໍຄືເປັນມື້ສູດສັກໃຫ້ກັບພໍ່ຕູ້ແລ້ວກໍລຸງໄທເນາະທຸກຄົນ. ສູດສັກທີ່ກໍບໍ່ເຄີຍໄດ້ຍິນຈັກເທື່ອ ເພາະວ່າບ້ານທີ່ບໍ່ມີ ບາງເຮືອນກໍມີ ບາງເຮືອນກໍບໍ່ມີເນາະທຸກຄົນ. ຄືຕອນນີ້ຍຸ່ງຂະໜາດເລີຍ ໄປວັດກັບມາອີກລະ ເຫື່ອແຕກເຫື່ອແຕນເລີຍ ດີແຕ່ມັນບໍ່ຮ້ອນເທົ່າເນາະ. ຂາກັບມາເຮົາກໍຊິໄດ້ມັດຄຸງມັດແຂນທຸກຄົນ ແລ້ວກໍໄປສູດສັກໃຫ້ກັບພໍ່ໂກ້ ນີ້ ພໍ່ໂກ້ເຖົ້າຂ້ອຍ ພໍ່ແມ່ຕູ້. ແລ້ວກະດຽວຈັກໜ້ອຍເຮົາໄປຖ່າຍຢູ່ວັດເນາະ. ມື້ເຊົ້ານີ້ເຮົາໄປລ້າງທາດມາແລ້ວ ແລ້ວມື້ນີ້ເຮົາຊິໄປສູດສັກ ແລ້ວກະມາມັດເຂົ້າມັດແຂນ ແລ້ວກະສຸມມາຄືເກົ່າເນາະທຸກຄົນເນາະ. ແລ້ວເຮົາກະໄປເບິ່ງກັນຕໍ່ເລີຍ. ອັນນີ້ແມ່ນຜູ້ສາວນ້ອຍ ເບິ່ງຕິຜູ້ສາວນ້ອຍ ສະຫງ່າຈາກຄົນນີ້ ຕັ້ງໃຈເຮັດບຸນເດີ ໂດຍ ນຳປູ່ ໂດຍ ບໍ່ລູກຫຼານກູຫັ້ນ ບັກນັດເດ ນຳປູ່ນຳຍ່າ ໂດຍ ເຂົາມາແທ້ມາວ່າ ເຈົ້າໄດ້ມານຳເຂົາກໍດີໃຈ ເນາະ ເພາະວ່າມາເຮົາວ່າຕ່າງ ອີ່ມີບໍ່ໄປກໍໄດ້ເດີ ໃຫ້ແຕ່ແມ່ມຶງກັບບັກກະໄກ່ໄປກໍໄດ້ ມັນໄຫ້ຫຼາຍ. ເອົາຍ່າ ໄປກໍໄດ້ ໄປກັບອີນາງ ໄປກັບອີນາງ ໄປທຸກຄົນ ໄປສູດສັກກັນ ສູດສັກຫັ້ນ ໄປ ນີ້ເພິ່ນກຳລັງກຽມເຄື່ອງເພື່ອທີ່ຊິ ອັນເດີ ອັນນີ້ເອົາໃຫ້ພະສັນຫວາ ເອົາໃຫ້ພະສັນນີ້. ຈັດງາມໆໜຶ່ງ ໄປວັດກັນເດີ. ນີ້ ອັນນີ້ເພິ່ນປາດໝາກໂມເອົາໄວ້ ອັນນີ້ບໍ່ໄດ້ໃສ່ໃຫ້ພະແລ້ວຫວາ ກິນໄດ້ແລ້ວຫວາອັນນີ້? ໄດ້ຢູ່ດອກ ຢູ່ໄດ້. ນີ້ ອັນນີ້ແມ່ນແຕ່ງກັບເຂົ້າ ອັນນີ້ນະ ອັນນີ້ແມ່ນຫຍັງຫວາ? ມັນຄືຫຍັງ? ຍຳເຫັດຫວາ? ຊຸບເຫັດ ອູ້ ສົ້ມປາ ໂຕ ໂຕ ປົ່ນແຕງ ສະໝະງາມແທ້ເດ້. ອັນນີ້ເດແມ່? ສົ້ມຜັກ ສົ້ມຜັກ ໂຕນີ້ສົ້ມຜັກ ສົ້ມຜັກ ສົ້ມປາ. ອັນນີ້ເດ? ອັນນີ້ແມ່ນຫຍັງ? ອັນນີ້ ແມ່ນ ບົວລູກກໍໄວ້ ແມ່ນ ວ່າຄືບໍ່ເອົາພໍ່ມານຳແດ່ ພໍ່ຄາວຽກ. ໄປທຸກຄົນ ໄປສູດສັກກ່ອນຈັກໜ້ອຍເດີ ເພິ່ນຊິເຮັດປະ ໄປກັນເດີ. ນີ້ທຸກຄົນ ໄປ ໄປພີ່ໄປ. ຕອນນີ້ກໍຄືຂະເຈົ້າກຳລັງມາຫົດສີທາດຂອງພີ່ນ້ອງ ຍາດຕິພີ່ນ້ອງເພິ່ນ ແຕ່ວ່າເຮົາຫັ້ນມາແຕ່ເຊົ້າພຸ້ນນີ້. ອັນນີ້ເປັນທາດຂອງພໍ່ຕູ້ ໂອ້ ລ້ຽມໃສ່ ອັນນີ້ຂອງທາດຂອງລຸງໄທ. ໂອ້ ຂອງລຸງໄທນີ້ກໍຢູ່ຮົ່ມກິນເຢັນຂະໜາດເນາະ. ນີ້ ໂອ້ ອັນນີ້ນະຂອງໃຜວະ ອັນນີ້ນະ? ໜ້າຈະເປັນຂອງພະຕິເນາະ ພໍ່ເຖົ້າ ບໍ່ແມ່ນແຫຼະ ຄູບາ ບໍ່ແມ່ນ. ເອົ້າ ປີນັ້ນກິດກັນຍັງມາ ປີນັ້ນເຮົາກໍມາຫົດທາດອັນນີ້ ແລ້ວບໍ່ຈື່ຫວາ? ບໍ່ຈື່ ແທ້ເນາະ ຕອນນັ້ນກໍຄືວ່າເຮົາມາຫົດນະເນາະ. ອັນວ່າກິດວ່າອັນນີ້ເປັນທາດຂອງຜູ້ໃດສັກຢ່າງ. ບໍ່ຈື່ແລ້ວ ດົນແລ້ວເວີຍ ລືມໄປລະ. ມາຫົດໂຕນີ້ຕັ້ງແຕ່ຕອນນ້ອຍໆພຸ້ນເດ້. ປີ 2020 ເຮົາລົງມາ ເນາະ 5 ປີ. ຫັ້ນແຫຼະ ເພິ່ນຊິຈື່ເວີຍ. ມາ ເອົາ ມາຕີ ມາຕີ ມາ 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 ປັນກັນ. ໃຫ້ກິນແທ້ເນາະ ເມື່ອກີ້ຢືນ ເອົາບໍ່ ເອົາບໍ່ ເອົາບໍ່. ເອີຍ ນີ້ທຸກຄົນ ຕອນນີ້ພະອາຈານເພິ່ນໄດ້ມາແລ້ວ. ວັນນີ້ເຮົາກໍຊິມາສູດສັກ. ເຈົ້າເຄີຍເຫັນເຂົາເຈົ້າສູດສັກບໍ່? ຂ້ອຍຄັ້ງແລກເດ້ນີ້. ບໍ່ເຄີຍ ບໍ່ເຄີຍລ້າງທາດໃຫ້ພໍ່ຕູ້ຈັກເທື່ອ ຕັ້ງແຕ່ພໍ່ຕູ້ຕາຍ ຕັ້ງແຕ່ຕອນດົນໆພຸ້ນນະ. ພໍ່ຕູ້ເຮົາຢູ່ບ້ານລ້າງເທື່ອໜຶ່ງນີ້ແຫຼະ ເພາະວ່າເຂົາເຈົ້າໄປເຮັດຢູ່ປ່າຊ້າພຸ້ນນະ. ປ່າຊ້າເລິກໆ ປ່າຊ້າເກົ່າແບບຮ້າງສຸດໆເລີຍ ປ່າຊ້າໂຕນັ້ນ ຫຼອນແຮງ ມີສຸມໄຮ່ອີ່ຫຍັງຈົນເຕັມເລີຍນະ. ຕ່າງແຕ່ວ່າເຫັນມີທາດແດ່ ມີບ່ອນຈູດແດ່ຊີ້. ໄປນີ້ອາຈານອ້າຍ ພີ່ນ້ອຍ ນີ້ຕອນນີ້ຊິເລີ່ມສູດສັກລະ. ອັນນີ້ເປັນຂອງພໍ່ລຸງ ອັນນີ້ເປັນຂອງພໍ່ໂກະ. ທ່ານຍິງແຕ່ງຕົວໄມ່ບອກກັບຜົມເລີຍຄັບ ດູພວກກັບຜົມສິຄະ ເສື້ອຍືດ ເບິ່ງເພິ່ນ ຊ່າງຕັດຈາກຮົງເຕ້ ໂອ້ ແມ່ນລະເນາະ ເຕັມຊຸດ. ຮັບແອັກຊັນ. ໄປຕອນນີ້ຫາຢາດນ້ຳ. ທາງຫຼັງເນາະ. ໄປເຮືອນໂຕບັດນີ້ ໄປທຸກຄົນກັບເຮືອນບັດນີ້. ບັດນີ້ມາຫົດນ້ຳເພິ່ນບັດນີ້ ປີໃໝ່ຟ້າໃໝ່. ອ້າວ ດຽວເຮົາຂີ່ລົດເມືອ ເຮົາເອົາລົດຈັກເມືອ. ອ້າຍໄພ ເຮົາເອົາລົດຈັກເມືອເດີ. ໄປນີ້ ຂ້ອຍເອົາຂັນເມືອກໍໄດ້. ນີ້ ບັດນີ້ເພິ່ນມາສົມນ້ຳພໍ່ຕູ້ເພື່ອທີ່ປີໃໝ່ຟ້າໃໝ່ທຸກຄົນ. ໄປ ດຽວກູກິກຫົດບັດນີ້. ໄປ. ເຮົາຕ້ອງໄດ້ລ້າງອັນນີ້ອີກເດ້. ແມ່ນ. ເບິ່ງຕິດເປື້ອນເບິດເລີຍ. ຮະ? ເອີ ຫົດເລີຍໂດດ. ຫຼືຊິເອົາໄວ້ຫວາ? ກະຢ່າຊະນະ ຫົດສອງຖ້າ. ຕອນນີ້ເຮົາມາຮອດເຮືອນແລ້ວທຸກຄົນ ແລ້ວກຳລັງຊິສູດອີ່ຫຍັງສັກຢ່າງໜຶ່ງ ແລ້ວກະອັນນີ້ເປັນວັນເພັງທີ 11 ຂວັນ ທັງຫຼາຍ ອັນຍາຍັງວິທຸກມຸ ໄຊຖະໜອມ ທຸກແຖວຫ້ອມຮາວຟ້າ ທຸກປະຕິດຖາຮາວເຂົາ ທຸກແຖວເທົາເທິງຖ້ຳ ທຸກທ່ານ້ຳແລະວັງປາ ພ້ອມດ້ວຍເທບພະບຸດເທບພະລາເຈົ້າທັງຫຼາຍ ອັນມໍລະແມງເທວາແຂນ ທຸກສອງຊັ້ນປັດຕະພີ ເປັນຫຼານ ພ້ອມກັນ ດຽວອຸທິດຂໍເຂົ້າໄປນົບກ່ອນເດີ ທ້າວຈະຕຸ ນີ້ທຸກຄົນ ຕອນນີ້ກຳລັງເລີ່ມຍໍ ຍໍ ດຽວກໍບໍ່ຮູ້ ລືມລະ. ມີຄົນຢູ່ບໍ່? ອ້າວ ຕີເລີຍ ຕີເລີຍ. ເຈົ້າພາບເປັນຄົນຈັບເດີ ມຸນອາຈານທຳເດີ ມານຳກັນເດີ ສາທຸ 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 ອະນຸໂມທາມິ ຕີຄ້ອງກັນໃນຫັ້ນ ຈັບຄູ່ພິທີໃນຄ້ອງຫັ້ນ ບັກນັ້ນຫວາ? ນີ້ ໄດ້ເບີດສອງ ພັດລົມກັບວິທະຍຸ ອັນ ເປັນຂອງຕາຄຳສິງ ຕຳຫຼວດ ມັນເປັນຕຳຫຼວດຢູ່ວຽງຈັນຫັ້ນ ໂດຍ ເພິ່ນຊື້ໃຫ້ພໍ່. ເອົາມາແຂນໄປ ແປັບໜຶ່ງ ແປັບໜຶ່ງ ສາທຸ. ຮັກໃຫຍ່ ຮັກຂ້ອຍໄດ້ ຮັກຫວງເດີ ຄິດຮອດ ໝັ້ນຈະຍືນ ແມ່ນເດ້ ມັນເຖົ້າໄວຕາຍ ຍັງຍາກ ຍາກໄວ ໂດຍ ຂໍໃຫ້ມີຜູ້ຮັກຜູ້ຫອມ ສາທຸ. ປ່ຽນເກີນສູງໄດ້ໃຫຍ່ສູງ ຈະໄດ້ຫົວງາມ ສາທຸ. ເອົາແລ້ວນັ່ງເທິງໜ້າໂລດ ເອົາແລ້ວກໍສົ່ງຂຶ້ນເທິງກຸຕິໂລດ ເປີດພັດລົມໃຫ້ລາວ ລາວຮ້ອນໄດ໋. ພໍ່ຂອງພໍ່ຕູ້ກຸຕິ ເປັນພໍ່ຂອງພໍ່ຕູ້ກຸສຸງ ລາວບວດເປັນພະໄດ້ຫຼາຍປີ ຫຼາຍສິບປີລະ. ເກັບກໍມັດແຂນແລ້ວລະ ເຕັມແຂນເລີຍ. ທຸກຄົນ ບັດນີ້ເພິ່ນມາສຸມາ ສຸມາພໍ່ໂກະແມ່ໂກະ. ຢ່າຊິເວົ້າ ກະປັນກັນໂລດ. ອັນນີ້ເປັນແມ່ຂອງແມ່ຕູ້ເດ້. ອັນນີ້ເປັນພໍ່ ເປັນພໍ່ຂອງແມ່ຕູ້. ໃຫ້ມີແຕ່ຄວາມສຸກກາຍສະບາຍໃຈ ຮອດປີໃໝ່ເດືອນໃໝ່ ໃຫ້ເງິນໄຫຼມາເທມາ ຄືແມ່ຄືຊາຍ ຄິດໜ້ອຍບົກ ລົບໜ້ອຍລົງ ດຽວນີ້ຕໍ່ໄປໃຫ້ລ່ຳໃຫ້ລວຍເບິດທຸກຜູ້ທຸກຄົນເດີ. ໜ້າຫອມເດີ ອາວຸດເທວະດາເພິ່ນຟັງໃຫ້ຢູ່ດີມີແຮງ ໃຫ້ລ່ຳລວຍ ເງິນຄຳໄຫຼມາເທມາ ຄືແມ່ຄືຊາຍ ຄິດໜ້ອຍບົກ ລົບໜ້ອຍລົງ. ທາງຫຼັງແດ່ ແມ່ອະໂຫສິກຳໃຫ້ໝູ່ເຈົ້າເບິດ ນະໂຍບາຍໃຫ້ຕາມເຈົ້າມີໄດ້ໄປມີ ວ່າຈະມີເຈົ້າຄົນໜຶ່ງ ວ່າດຽວເມຍດຽວອັນນັ້ນນີ້ ໂອ້ຍ ໃສ່ຮ້າຍ ແລ້ວລະບໍ່? ມີສຸມາພໍ່ໂກະແມ່ໂກະ ແຕ່ວ່າພໍ່ໂກະບໍ່ຢູ່ລະ ເຫຼືອແຕ່ລູກ. ຮ້ອນ ຈິດເປັນໄຂ້ລະ ຈິດຫົວ.